ສະບາຍດີທຸກຄົນ, ມື້ນີ້ຊິພາໄປເບິ່ງບຸນຮາໂລວີນ ເດັກນ້ອຍໄປຂໍຂະໜົມຟຣີຢູ່ເມືອງບອຍຊີ ໄອດາໂຮເນາະ. ຄືບຸນນີ້ນະ ທຸກຄົນກໍຊິແຕ່ງໂຕໄປຄາແຣັກເຕີນັ້ນນີ້. ນີ້ຫຼານເຮົາກໍຊິແຕ່ງເປັນໄດໂນເສົານ້ອຍ ແລ້ວກໍມີໂຕຈີຣາບເດ້. ສ່ວນຫຼາຍເດັກນ້ອຍຈະບໍ່ມັກແຕ່ງໂຕເປັນຜີ ແຕ່ແຕ່ງໂຕຕາມຄາແຣັກເຕີກາຕູນທີ່ເຂົາເຈົ້າມັກເນາະ. ເຫັນບໍ່ນີ້ ເຮົາກໍຍ່າງມາ ເພາະວ່າມັນຢູ່ດາວທາວ ຄົນມາຫຼາຍ ໄດ້ຈອດລົດໄກໆ ແລ້ວກໍຍ່າງມາເບິ່ງນີ້. ບັດມາຮອດວ່າຊັ້ນ ຄົນລຽນແຖວບັກຍາວໆ ກໍເລີຍຄິດທໍ້ລະວ່າ ຊິຢືນລຽນນຳເຂົາ ຫຼືຊິໄປຕໍ່? ກໍເລີຍວ່າ ໂອ້ ໄດ້ມາລະ ລອງຍ່າງເຂົ້າໄປທາງໃນເບິ່ງວ່າຊັ້ນ. ລອງເຂົ້າໄປໝົ່ນເຂົ້າໄປທາງໃນ ບໍ່ແມ່ນໄປຍາດຄິວໄດ້ ເພາະວ່າອັນນີ້ໄປຍາດຄິວບໍ່ໄດ້ ເຂົາເຈົ້າລຽນເປັນແບບຖືກມີມາລະຍາດຫັ້ນນະ. ເຮົາກໍເຂົ້າມາ ມາເບິ່ງທາງໃນ ຄິດວ່າຊິໄປເບິ່ງບັນຍາກາດ ແລ້ວຊິພາກັນກັບຊັ້ນເດ. ຫຼານກໍຢາກກິນຮອດດອກ ກໍພາກັນໄປຊື້ຮອດດອກກ່ອນ. ແລ້ວກໍບັງເອີນມີອັນສອງສາມອັນຄັນ ເຂົາເຈົ້າເຮັດເປັນໃສ່ຫຼັງລົດກະບະມານະ ມາແຈກຂະໜົມນະ. ແລ້ວສອງສາມຄັນນັ້ນບໍ່ຈຳເປັນຕ້ອງລຽນກໍໄດ້ ກໍເລີຍພາຫຼານໄປລຽນເອົາຂະໜົມກັບອັນສອງສາມຄັນຫັ້ນກ່ອນ ຢູ່ນີ້ນີ້ເນາະ. ຫຼັງຈາກເອົາຊຸດນີ້ແລ້ວ ແລ້ວກະໄປອ້ອມຟາກທາງຫຼັງ ເພາະມັນມີທາງເຂົ້າຫຼາຍທາງ. ທາງນັ້ນຫັ້ນທາງບ່ອນລຽນແຖວນະສັ້ນກ່ອນ ກໍເລີຍວ່າ ໂອເຄ ມາລະ ໄປລຽນໜ້ອຍໜຶ່ງ. ເບິ່ງນີ້ ລຽນບັກດົນ ຫຼານກໍພາກັນເມື່ອຍແບບທໍ້ລະນະ ບໍ່ຢາກໄປຕໍ່ລະ ໜາວກໍໜາວ. ຍ້ອນຂະໜົມຟຣີນະທຸກຄົນ ຢູ່ອາເມລິການະ ຄືແບບເປັນປະເພນີສຳລັບເດັກນ້ອຍໂດຍສະເພາະຫັ້ນແຫຼະ. ພວກບໍລິສັດຫ້າງຮ້ານຕ່າງໆເນາະ ເຂົາມາໂຄສະນາ ຕ່າງມາໂຄສະນາທຸລະກິດເຂົານຳ ແລ້ວກໍເອົາຂະໜົມມາແຈກເດັກນ້ອຍນີ້ແຫຼະ. ທຸກຄົນກໍຊິແຕ່ງໂຕ ແລ້ວກໍມາຫຼິ້ນມາຫຍອກ ແລ້ວກໍເອົາຂະໜົມໃຫ້ເດັກນ້ອຍຟຣີ. ເດັກນ້ອຍກໍພາກັນມ່ວນ ເພາະວ່າເທດສະການທີ່ໄດ້ກິນຂະໜົມຟຣີຫັ້ນແຫຼະ. ທຳອິດຄິດວ່າຄົນມາຫຼາຍຄືຊິໄດ້ຂະໜົມຫຼາຍ ແຕ່ບໍ່ແມ່ນເລີຍນະທຸກຄົນ. ຄົນຫຼາຍນີ້ຕ້ອງໄດ້ລຽນແຖວຫຼາຍ ກໍເລີຍພາຫຼານເຂົ້າໄປຍ່າງເລາະທາງໃນພຸດໜ້ອຍໜຶ່ງ ຈຶ່ງຊິພາຫຼານກັບ ເພາະວ່າມັນຄົນຫຼາຍແຮງ ຄືຊິບໍ່ໄດ້ຂະໜົມ. ແລ້ວນີ້ແມ່ນເຂົາເຈົ້າກໍເຮັດການສະແດງ ຄົນເມັກຊິໂກຫັ້ນນະ ຢູ່ປະເທດອາເມລິກາຫຼາຍ ແລ້ວກໍຢູ່ລັດນີ້ເນາະ ລັດໄອດາໂຮ ກໍມີຄົນເມັກຊິໂກຫຼາຍໆອາໄສຢູ່ຄືກັນ. ແລ້ວນີ້ກໍຊິແມ່ນກຸ່ມຄົນອາເມລິກາເຊື້ອສາຍເມັກຊິໂກ ກໍເຂົາເຈົ້າກໍມາເຮັດຟ້ອນເຕັ້ນລຳຫຍັງໃຫ້ເບິ່ງແຫຼະ ກໍງາມດີເນາະ ມ່ວນດີ ເຂົາເຈົ້າເຕັ້ນເກັ່ງໆ. ແລະນີ້ຄືບັນຍາກາດທາງໃນ ມັນຊິເປັນລົດຈອດລຽນກັນເນາະ ແລ້ວເຂົາເຈົ້າຊິເປີດຫຼັງລົດເຂົາ ເອົາຂະໜົມມາ ແລ້ວກໍໃຫ້ເດັກນ້ອຍຍ່າງເປັນແຖວໄປ ໄປເກັບຂະໜົມແຕ່ລະບ່ອນ ແຕ່ລະບ່ອນຫັ້ນ ມີລົດຫຼາຍຄັນມາແຈກຂະໜົມ ແຕ່ວ່າຄົນກໍມາຫຼາຍ ໄດ້ລຽນຄິວຍາວ ພວກເຮົາກໍເລີຍບໍ່ຢາກລຽນເນາະ ກັບບ້ານກ່ອນ ມື້ນີ້ໄດ້ຂະໜົມໜ້ອຍດຽວ.